ສະບາຍດີທຸກຄົນ ມາຂໍພອນວັນສິນແປດ ມາທາດຫຼວງເນາະ. ພຸ້ນ ທາດຫຼວງຢູ່ພຸ້ນ. ຢຸດເລັກ ເລັກຢຸດເດີ ລົດມາລູກ. ພຸ້ນ ທາດຫຼວງຢູ່ພຸ້ນ. ເຮົາກໍຊິຍ່າງເດ້ ທາງເນີ້ຍ ທາງເຂົ້າເນາະ. ແຕ່ກີ້ເອົາລົດເຂົ້າໄດ້ເດ້ ແຕ່ດຽວນີ້ເພິ່ນກັນໄວ້ ເພິ່ນໃຫ້ຈອດລົດໄວ້ຢູ່ພີ້ພຸ້ນ ລົດນັກທ່ອງທ່ຽວ. ດຽວເຮົາຊິເຂົ້າໄປໃນເນາະ ຖ້າເພິ່ນເປີດເນາະ. ລຸງສິນມາລຽບຮ້ອຍ ກຽມການໄວ້ລຽບຮ້ອຍແລ້ວນະ. ມື້ນີ້ກໍເປັນວັນເສົາເນາະ ອາກາດດີ ບົດໆ ຄຶ້ມໆ. ເຮົາຊິເຂົ້າໄປໃນເນາະ ດຽວເບິ່ງໄດ້ຊື້ປີ້ບໍ່. ວ່າຊິມາບູຊາທູບທຽນດອກໄມ້ຢູ່ນີ້ ເພື່ອຂຶ້ນໄປບູຊາທາດຫຼວງເນາະ ແຕ່ວ່າເພິ່ນບໍ່ໄດ້ເຮັດທູບທຽນໄວ້ໃຫ້ບູຊາເນາະ ກໍເລີຍບໍ່ມີດອກໄມ້ ເພາະວ່າປົກກະຕິມັນຈະມີໄວ້ໃຫ້ບູຊາເອົາເນາະ ເພາະວ່າເຮົາບໍ່ໄດ້ຊື້ມາແຕ່ນອກມາ ກໍເລີຍວ່າໄດ້ຂຶ້ນນົບເອົາລະລະ. ລືມອັນຖ່າຍໃຫ້ເບິ່ງເນາະ ຄ່າປີ້ເຂົ້າຊົມຫັ້ນນະ ຄົນລາວລະຄົນລະ 5000 ກີບ ຄົນຕ່າງປະເທດລະຄົນລະ 30,000 ກີບ ຕັ້ງແຕ່ດົນລະປີ້ນະ ແຕ່ວ່າເງິນເຟີ້ແບບນີ້ເພິ່ນອາດຈະຂຶ້ນກໍມີເນາະ ວ່າບໍ່ໄດ້. ງາມບໍ່ທຸກຄົນ? ປ່າຫຍ້າຂຽວງາມເນາະ ນີ້ນະ. ດຽວຊິພາຍ່າງຊົມ ອັນນີ້ມັນຢູ່ທາງໃນເນາະ ຊິໃຫ້ເບິ່ງ ແຕ່ວ່າອັນຊິບໍ່ໄດ້ຍ່າງອ້ອມເນາະ. ບໍ່ໄດ້ຍ່າງອ້ອມນະ ເພາະວ່າຖ້າຊິຍ່າງອ້ອມນີ້ເມື່ອຍເຕີບເດ້ ກວ້າງເດ້ ພຸ້ນ ບໍ່ ທັງສີ່ດ້ານນະ ມັນຈະຄືກັນເນາະ ເພາະວ່າເຮົາຈະໃຫ້ເບິ່ງ ເພາະວ່າໄປທາງນັ້ນກໍຄືກັນກັບແບບນີ້ແຫຼະເນາະ. ງາມເລີຍເນາະ. ອັນນີ້ແມ່ນອັນ ອີ່ຫຍັງເກາະ ພະທາດສີທຳມະຫາໂສກຈຳລອງ ສ້າງໃນປີ ຄ.ສ. 1566 ໃນສະໄໝລາຊະການເຈົ້າໄຊຍະເສດຖາທິລາດເນາະ. ເບິ່ງຮູບນີ້ເດ້ ແມ່ນຫຍັງ? ຮູບແຕ້ມຈິນຕະນາການສີນ້ຳມັນ ພະເຈົ້າເສດຖາທິລາດ. ສົງນ້ຳພະ ສ້າງພະທາດຫຼວງວຽງຈັນ. ຕອນນີ້ຕອນພວກເພິ່ນກຳລັງສ້າງເນາະ ນີ້ກຳລັງສ້າງ ເອົາຊ້າງມາແກ່ດິນຈີ່ແມ່ນຫຍັງຫັ້ນແຫຼະເນາະ. ໂອ້ຍ ຍັງມີຫຼາຍເນາະ ຫຼາຍໂພດພຸ້ນ. ໃຜວ່າເມືອງລາວເສົ້າ ເບິ່ງເດີ ນັກທ່ອງທ່ຽວມາບັກຫຼາຍໆນີ້ ມາເບິ່ງນີ້ ເບິ່ງລົດເມລົດບັສນີ້ນະ ເອົານັກທ່ອງທ່ຽວເຂົ້າມານະ ຈາກປະຕູໄຊມາທາດຫຼວງເນາະ ມັນກໍໃກ້ໆກັນນະ ມີຫຼາຍໂພດ ແຂກໄທ ແຂກຈີນ.